ອ້າວ ສະບາຍດີພີ່ນ້ອງ, ອັນນີ້ເປັນພາບບັນຍາກາດທີ່ສວຍງາມອີກແບບໜຶ່ງເນາະພີ່ນ້ອງ. ອັນນີ້ປາກົດການຈາກທຳມະຊາດພີ່ນ້ອງ. ຄືພາສາລາວວ່າແມງກະເບື້ອຫຼາຍ. ອັນນີ້ບັນຍາກາດຕອນທ່ຽງເດີພີ່ນ້ອງ, ຂ້າພະເຈົ້າເລີກວຽກກໍເລີຍມາເລາະປ່າເລາະດົງ ແລ້ວກໍມາເຫັນພາບທຳມະຊາດອັນສວຍສົດງົດງາມ, ກໍຖ່າຍພາບຖ່າຍວິດີໂອເພື່ອຝາກພີ່ຝາກນ້ອງເນາະ ພີ່ນ້ອງເນາະ. ອັນນີ້ຄືປ່າໄມ້ທີ່ອຸດົມສົມບູນຂອງທຳມະຊາດວ່າຊະ ທີ່ມີສັດປ່າ ຫຼືວ່ານານາພັນຕ່າງໆວ່າຊະ ທີ່ອຸດົມສົມບູນໄປດ້ວຍທຳມະຊາດພີ່ນ້ອງ. ອັນນີ້ແມງກະເບື້ອພີ່ນ້ອງ, ຄືພາສາລາວວ່າແມງກະເບື້ອ, ຄືພາສາຕ່າງປະເທດວ່າ butterfly butterfly ຄືພາສາອັງກິດວ່າ butterfly ແຕ່ວ່າພາສາບ້ານອື່ນ ຂ້າພະເຈົ້າກໍບໍ່ຮູ້ແລ້ວ, ຮູ້ແຕ່ພາສາລາວວ່າແມງກະເບື້ອ. ອັນນີ້ຄືແມງກະເບື້ອຫຼາຍສາຍພັນພີ່ນ້ອງ, ກຳລັງມາບິນຊົມວິວທຳມະຊາດທີ່ສວຍສົດງົດງາມພີ່ນ້ອງເນາະ ພີ່ນ້ອງເນາະ. ໃຫ້ພີ່ນ້ອງຄອຍເບິ່ງໄປນຳກັນເນາະພີ່ນ້ອງ. ສວຍງາມອີ່ຫຼີພີ່ນ້ອງ. ອັນນີ້ພາບບັນຍາກາດແບບນີ້ ຂ້າພະເຈົ້າກໍບໍ່ຄ່ອຍເຫັນປານໃດພີ່ນ້ອງ, ແຕ່ວ່າມາເບິ່ງຕົວຈິງແລ້ວກໍງາມໄປແບບໜຶ່ງເນາະ ເນາະພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງຄ່ອຍເຫັນມຸມໄກມຸມໃກ້ໄປນຳກັນ. ຖືວ່າໂອເຄພີ່ນ້ອງ ງາມດີວ່າຊະ. ແມງກະເບືອນີ້ຫຼາຍສາຍພັນພີ່ນ້ອງ, ອັນສາຍພັນໃດກໍມີວ່າຊະ. ຊ່ວງຍາມຝົນນີ້ມັນກຳລັງປະສົມພັນບໍ ຫຼືວ່າມັນວາງໄຂ່ ຂ້າພະເຈົ້າກໍບໍ່ຮູ້ແຫຼະ, ແຕ່ວ່າມັນເປັນໝູ່ ອັນແມງກະເບືອຫຼາຍອີ່ຫຼີພີ່ນ້ອງ. ສີຂາວ ສີຟ້າ ສີຫຍັງກໍມີເບິດນະພີ່ນ້ອງ, ທີ່ສວຍສົດງົດງາມອີ່ຫຼີຈາກທຳມະຊາດວ່າຊະ. ແຕ່ວ່າອັນນີ້ບໍ່ມີໃຜປັ້ນແຕ່ງຂຶ້ນມາໄດ້ ລອກແບບທຳມະຊາດໄດ້ພີ່ນ້ອງ. ອັນນີ້ມັນເກີດຈາກທຳມະຊາດເອງ, ເກີດຈາກໂຕຂອງມັນເອງວ່າຊະ, ທີ່ບໍ່ເຄີຍເຫັນວ່າຊະເນາະພີ່ນ້ອງເນາະ. ສວຍງາມອີ່ຫຼີ. ເທິງວິວກໍງາມພີ່ນ້ອງ, ວິວທຳມະຊາດກໍງາມ, ສວຍສົດງົດງາມດີເນາະພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງຄອຍເບິ່ງໄປນຳກັນ. ອັນນີ້ແມງກະເບືອເນາະ, ຄືພາສາລາວວ່າແມງກະເບືອ ທີ່ກຳລັງບິນໃນໝູ່ຂອງມັນນະພີ່ນ້ອງ. ກໍຖືວ່າພາບທີ່ສວຍງາມອີ່ຫຼີພີ່ນ້ອງ, ທີ່ສວຍງາມອີ່ຫຼີ. ອັນນີ້ຂ້າພະເຈົ້າເກັບພາບຕອນທ່ຽງເດີພີ່ນ້ອງ, ຄັນວ່າເປັນພາບຕອນເຊົ້າແຮ່ງຊິງາມກວ່ານີ້ພີ່ນ້ອງເນາະ ພີ່ນ້ອງເນາະ. ໃຫ້ພີ່ນ້ອງຄ່ອຍໆເບິ່ງນຳກັນເດີພີ່ນ້ອງເດີ. ອັນນີ້ເປັນພາບບັນຍາກາດທີ່ແມ່ນໃຜປັ້ນແຕ່ງຂຶ້ນເອງບໍ່ໄດ້ພີ່ນ້ອງ, ໃຫ້ພີ່ນ້ອງຄ່ອຍເຫັນໄປນຳກັນ. ເອົາ ເບິ່ງທາງຂ້າງປ່າໄມ້ພີ່ນ້ອງ, ປ່າໄມ້ກໍອຸດົມສົມບູນອີ່ຫຼີວ່າຊະເນາະພີ່ນ້ອງເນາະ, ຂຽວງາມດີ ເໝາະສົມກັບສັດປ່າ ຫຼືວ່າແມງໄມ້ຕ່າງໆ ຫຼາຍສາຍພັນມາດຳລົງຊີວິດຢູ່ນີ້ນະພີ່ນ້ອງ. ເອົາ ໃຫ້ເບິ່ງແມງກະເບືອອີກບາດໜຶ່ງເດີພີ່ນ້ອງເດີ. ເອົ້າ ທ້າຍສຸດກໍຂໍຂອບໃຈເດີພີ່ນ້ອງ ຂ້າພະເຈົ້າກໍຊິຈົບພາບ ຈົບວິດີໂອລົງພຽງເທົ່ານີ້ເນາະພີ່ນ້ອງເນາະ ຂໍຂອບອົກຂອບໃຈພີ່ນ້ອງທີ່ຕິດຕາມຄລິບຄຸນພູ ອ່ອນມະນີວົງ ຂອບໃຈຫຼາຍເດີພີ່ນ້ອງເດີ ຂໍໃຫ້ຢູ່ດີມີແຮງຄູ່ຄົນເດີ ໃຫ້ໂຊກໃຫ້ໝານ ເອົາ ໃຫ້ລ່ຳໃຫ້ລວຍກວ່າເກົ່າເດີ ຖືກຫວຍລວຍເບີ ຖືກເລກສາມໂຕ ຫົກໂຕ ເອົາ ກໍວ່າໄປເນາະພີ່ນ້ອງເນາະ ຂໍຂອບອົກຂອບໃຈຫຼາຍ.